ຍີ່ປຸ່ນຊ່ວຍເຫຼືອລົດເມໄຟຟ້າຂົນສົ່ງສາທາລະນະຢູ່ແຂວງຫຼວງພະບາງ ມູນຄ່າ 124 ຕື້ກວ່າກີບ. ວັນທີ 6 ກຸມພາ 2026 ທີ່ກະຊວງການຕ່າງປະເທດ ໄດ້ມີພິທີລົງນາມເອກະສານແລກປ່ຽນ ສຳລັບໂຄງການຊ່ວຍເຫຼືອຈາກລັດຖະບານຍີ່ປຸ່ນ ໃນໂຄງການພັດທະນາເສດຖະກິດ ແລະ ສັງຄົມ ເພື່ອສະໜອງອຸປະກອນການຂົນສົ່ງສາທາລະນະ ມູນຄ່າ 900 ລ້ານເຢນ ຫຼື ປະມານ 124 ຕື້ກວ່າກີບ. ຕາງໜ້າລັດຖະບານລາວເຂົ້າຮ່ວມລົງນາມໂດຍທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕາງໜ້າລັດຖະບານຍີ່ປຸ່ນໂດຍທ່ານ ໂຄອິຊູມິ ຊູໂຕມຸ ເອກອັກຄະລັດຖະທູດແຫ່ງຍີ່ປຸ່ນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍ ຍີ່ປຸ່ນ ແລະ ລາວເຂົ້າຮ່ວມ. ໂຄງການຊ່ວຍເຫຼືອດັ່ງກ່າວ ແມ່ນແນໃສ່ການພັດທະນາການຂົນສົ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນການເສີມຂະຫຍາຍການຂົນສົ່ງ ເພື່ອຮອງຮັບການທ່ອງທ່ຽວທີ່ເປັນມິດຕໍ່ສິ່ງແວດລ້ອມໃນແຂວງຫຼວງພະບາງ, ຕາມແຜນແມ່ບົດການຂົນສົ່ງໃນຕົວເມືອງແຂວງຫຼວງພະບາງ ທີ່ໄດ້ຮັບການຊ່ວຍເຫຼືອພາຍໃຕ້ອົງການຮ່ວມມືສາກົນຍີ່ປຸ່ນ ໂດຍການສະໜອງລົດເມໄຟຟ້າ, ສິ່ງອຳນວຍຄວາມສະດວກ ແລະ ລະບົບການຄຸ້ມຄອງລົດເມ ເພື່ອສົ່ງເສີມການທ່ອງທ່ຽວ ແລະ ການປົກປັກຮັກສາສິ່ງແວດລ້ອມໃນແຂວງຫຼວງພະບາງ.